ການງານເພື່ອເປັນອະນາຄາມີເປັນແນວໃດນະ ກໍລອງມາຟັງນຳກັນ. ພະພຸດທະເຈົ້າເພິ່ນໄດ້ຕັດກັບພະສາລີບຸດເອົາໄວ້ວ່າ, ສາລີບຸດ, ບຸກຄົນບາງຄົນໃນໂລກນີ້ໃຫ້ທານໂດຍບໍ່ມີຄວາມຫວັງຜົນ, ບໍ່ມີຈິດຜູກພັນໃນຜົນຂອງທານ, ບໍ່ໄດ້ມຸ່ງຫວັງສັ່ງສົມບຸນ, ໄລ່ໄປຕາມລຳດັບ ຈົນໄປເຖິງໃຫ້ໂດຍບໍ່ຄິດວ່າເມື່ອເຮົາໃຫ້ແລ້ວ ຈິດຈະເກີດຄວາມເຫຼື້ອມໃສ. ແຕ່ການໃຫ້ທານນັ້ນເປັນເຄື່ອງປະດັບຈິດ ແລະ ເປັນບໍລິຂານຂອງຈິດ. ຕົວນີ້ແຫຼະສຳຄັນເນາະ. ຄຳວ່າປະດັບຈິດ ແລະ ເປັນບໍລິຂານຂອງຈິດນີ້ແຫຼະ ມັນສຳຄັນຫຼາຍ. ໃນພາສາບາລີເພິ່ນໃຊ້ຄຳວ່າ ຈິດຕາລັງກາລັງ ນະ, ຈິດຕະປະລິຂາລັງ ກໍໝາຍເຖິງເປັນເຄື່ອງປະດັບຈິດ ກາລັງ ແລະ ກໍເປັນບໍລິຂານຂອງຈິດ ປະລິຂາລັງ ນະ. ເຊິ່ງການໃຫ້ທານຂອງເຮົານີ້ ເຮົາເອົາທານນັ້ນນະມາເປັນທີ່ປະດັບຂອງຈິດ ມາເປັນບໍລິຂານ. ບໍລິຂານນີ້ ຖ້າແປພາສາເຮົາອີກ ເຂົ້າໃຈອີກແບບໜຶ່ງກໍຄືວ່າ ທີ່ອາໄສ. ເຫັນບໍ່? ບໍລິຂານຂອງພະນີ້ມີເສື້ອຜ້າ, ເຮົາຕ້ອງໄດ້ອາໄສມັນໃນການດຳລົງຊີວິດ. ເຮົາຂາດມັນໄດ້ບໍ່? ບໍລິຂານພວກນີ້ຂາດໄດ້ບໍ່? ເສື້ອຜ້າພວກນີ້ຂາດໄດ້ບໍ່? ຂາດບໍ່ໄດ້. ນັ້ນໝາຍຄວາມວ່າເອົາທານນີ້ມາເປັນບໍລິຂານຂອງຈິດ. ເຮົາບໍ່ສາມາດໃຫ້ຈິດຫ່າງເຫີນຈາກການລະນຶກເຖິງຈາຄະທີ່ຕົວເອງໄດ້ສະຫຼະໄປນັ້ນແຫຼະນະ. ແລະ ເມື່ອໃດກໍຕາມທີ່ໃຈເຮົາມັນປາສະຈາກມົນທິນດ້ວຍການທີ່ເຮົາໃຫ້ທານນັ້ນ, ໃຈຂອງເຮົານີ້ກໍຈະມີເຄື່ອງປະດັບທີ່ສູງເດັ່ນນະ, ກໍຄືດ້ວຍໃຈທີ່ປາສະຈາກມົນທິນນັ້ນແຫຼະ ມັນຈະມີຄວາມສູງເດັ່ນກວ່າເຫຼົ່າຊົນທັງຫຼາຍທີ່ຍັງມີຄວາມທິດຖິຄອບງຳນະ, ເຊິ່ງຕົວນີ້ມີຄວາມສຳຄັນຫຼາຍ. ເຂົາຈຶ່ງໃຫ້ທານຄືເຂົ້າ, ນ້ຳ, ຜ້າ, ຍານພາຫະນະ, ດອກໄມ້, ຂອງຫອມ. ດອກໄມ້ກໍໃຫ້ໄດ້ເດີ້. ການໃຫ້ທານດອກໄມ້ກໍເປັນອາມິສທານນະ, ເປັນອາມິສທານ. ເຊິ່ງການໃຫ້ທານນີ້ ພະພຸດທະເຈົ້າແຍກອອກເປັນສອງລັກສະນະ, ກໍຈະມີອາມິສທານ ແລະ ກໍທຳມະທານ. ທຳມະທານ, ເຊິ່ງທຳມະທານນີ້ເຮົາບໍ່ສາມາດໃຫ້ໄດ້ໂດຍງ່າຍ, ຈະຍາກລຳບາກສຳລັບບຸກຄົນທີ່ມີເຫດມີປັດໄຈເທົ່ານັ້ນເນາະ ຈຶ່ງຈະສາມາດມີໂອກາດໄດ້ໃຫ້ທຳມະເປັນທານໄດ້. ແຕ່ສຳລັບອາມິສທານນີ້ ພວກເຮົາສາມາດເຮັດໄດ້. ແລ້ວອາມິສທານນີ້ກໍແບ່ງເປັນປີກຍ່ອຍໄປຕາມລຳດັບ. ບາງຄົນນີ້ກໍສາມາດໃຫ້ເຂົ້ານ້ຳ ເຫັນບໍ່? ເປັນທານໄດ້, ໃຫ້ຍວດຍານພາຫະນະເປັນທານໄດ້, ໃຫ້ຜ້າເປັນທານໄດ້. ຖ້າຄົນເຫຼົ່ານັ້ນບໍ່ໄດ້ມີວາລະ ກໍມີໂອກາດກໍຖືເອົາດອກໄມ້ເດ້, ເອົາດອກໄມ້ໄປບູຊົມບູຊາ, ໄປລະນຶກເຖິງຈັ່ງຊີ້ນະເນາະ, ຫຼືວ່າເອົາຂອງຫອມໄປບູຊາ. ເຊິ່ງເຫຼົ່ານີ້ກໍສາມາດເຮັດໃຫ້ເປັນການໃຫ້ທານ, ແຕ່ວ່າຈະຢູ່ໃນແງ່ມຸມຂອງອາມິດໄດ້. ການໃຫ້ທີ່ພັກພາອາໄສ, ການໃຫ້ແສງສະຫວ່າງ ເປັນຕົ້ນ. ເຂົາໃຫ້ທານນັ້ນເມື່ອຕາຍໄປແລ້ວ ຍ່ອມເຂົ້າເຖິງຄວາມເປັນສະຫາຍຂອງເທວະດາເຫຼົ່າພົມມະກາຍິກາ. ເຫັນບໍ່? ເຂົາສິ້ນກຳເນາະ, ສິ້ນກຳໃນທີ່ນີ້ບໍ່ແມ່ນເປັນອະລະຫັນເທື່ອນະ, ບໍ່ແມ່ນເປັນອະລະຫັນແບບວ່າບໍ່ຕ້ອງເກີດອີກຈັ່ງຊີ້ນະ. ແຕ່ຄຳໝາຍຄຳວ່າສິ້ນກຳໃນນີ້ໝາຍເຖິງວ່າສິ້ນກຳໃນອັດຕະພາບ ຄືພົບທີ່ເຂົາເກີດນັ້ນກ່ອນນະ. ແລ້ວຄວາມໝາຍຂອງຄຳວ່າສິ້ນກຳໃນນີ້ມີສອງຄວາມໝາຍ, ສິ້ນກຳແບບແລ້ວກັບມາກໍມີ ແລະ ສິ້ນກຳແບບບໍ່ກັບມາກໍມີ. ແຕ່ໃນອະນາຄາມີນີ້ ສິ້ນກຳແບບບໍ່ກັບມາ. ເຫັນບໍ່? ເພິ່ນຈະກ່າວໃນພະສູດເລື່ອງຂອງຄວາມແຕກຕ່າງລະຫວ່າງອະລິຍະສາວົກກັບປຸຖຸຊົນທີ່ໄດ້ສະມາທິນະ, ຜູ້ທີ່ໄດ້ສະດັບກັບຜູ້ທີ່ບໍ່ໄດ້ສະດັບນະ. ເຂົາເຈົ້າໄດ້ສະມາທິ ຈະເລີນຈິດນັ້ນ ອະທິຖານຈິດນັ້ນ ເຫັນວ່າສິ້ນລິດສິ້ນຍົດ ໝົດຄວາມເປັນໃຫຍ່ແລ້ວນະ, ສິ້ນກຳໄປແລ້ວນະ. ສຳລັບປຸຖຸຊົນນີ້ຍັງເປັນຜູ້ກັບມາ. ສະນັ້ນ ນິຍາມຄວາມໝາຍຄຳວ່າສິ້ນກຳຕົວນີ້ໝາຍເຖິງໝົດກຳໃນອັດຕະພາບທີ່ເຂົາເກີດນັ້ນ. ແຕ່ສຳລັບພະອະລິຍະທັງຫຼາຍທີ່ບອກວ່າສິ້ນລິດສິ້ນຍົດ ສິ້ນກຳ ໝົດຄວາມເປັນໃຫຍ່ແລ້ວ ປະລິນິບພານໃນພົບນັ້ນ, ຄຳວ່າສິ້ນກຳໃນບໍລິບົດນັ້ນໝາຍເຖິງອະລະຫັນ ຜູ້ໝົດອາສະວະ ຜູ້ໝົດກິເລດແລ້ວ. ສະນັ້ນ ຄຳວ່າສິ້ນກຳເໝືອນກັນ ແຕ່ມີຄວາມໝາຍທີ່ແຕກຕ່າງກັນ. ເຊິ່ງຕົວນີ້ຈຶ່ງຢາກໃຫ້ພວກເຮົາໃສ່ໃຈເນາະ ລາຍລະອຽດຈຸດນີ້ເພີ່ມເຕີມນະ. ເຂົາກໍຈະເປັນຜູ້ເປັນສະຫາຍຂອງເທວະດາເຫຼົ່າພົມມະກາຍິກາ. ສິ້ນລິດສິ້ນຍົດ ສິ້ນກຳ ໝົດຄວາມເປັນໃຫຍ່ແລ້ວ ບໍ່ຕ້ອງກັບມາ ຄືບໍ່ຕ້ອງມາສູ່ຄວາມເປັນຢ່າງນີ້ ເນຍ ສຳລັບພະສູດນີ້ ຈຶ່ງເປັນພື້ນຖານທີ່ເຮົາໃຫ້ໄດ້ເຫັນວ່າ ຜູ້ທີ່ໃຫ້ທານເພື່ອປະດັບຈິດ ແລະ ເປັນບໍລິຂານຂອງຈິດເນຍ ເຂົາກໍໃຫ້ເໝືອນຄົນທົ່ວໄປ ຄືໃຫ້ເຂົ້າ ນ້ຳ ໂພຊະນາອາຫານຕ່າງໆ ແລະ ແມ່ນຫຍັງຄືຄວາມແຕກຕ່າງ? ແມ່ນຫຍັງຄືຄວາມແຕກຕ່າງ? ໂຕນີ້ໜ້າສົນໃຈ. ລອງມາຟັງອີກພະສູດໜຶ່ງ ຈາຄານຸສະຕິ ນີ້ຄືບໍລິຂານຂອງຈິດ ຫຼື ທີ່ອາໄສຂອງຈິດ. ສຳລັບບຸກຄົນທີ່ໃຫ້ທານເພື່ອປະດັບຈິດ ຫຼື ເປັນບໍລິຂານຂອງຈິດເນຍ ຈະເອົາທານທີ່ຕົນສະຫຼະໄປໃນມື້ເຊົ້ານີ້ນະ ມາເປັນທີ່ຢູ່ຂອງໃຈ. ບຸກຄົນບາງຄົນໃນໂລກນີ້ ຫຼື ບຸກຄົນບາງຄົນໃນກໍລະນີນີ້ ຍ່ອມລະນຶກເຖິງຈາຄະທີ່ຕົນໄດ້ສະຫຼະວ່າ ເປັນລາບແລ້ວໜໍ ໄດ້ດີແລ້ວໜໍ ທີ່ເຮົາມີຈິດປາສະຈາກມົນທິນຄືຄວາມຂີ້ຖີ່, ມີຈາຄະອັນປ່ອຍແລ້ວ, ມີຝ່າມືອັນຊຸ່ມ, ຍິນດີໃນການສະຫຼະ, ຍິນດີໃນການສະຫຼະ, ຄວນແກ່ການຂໍ, ຍິນດີໃນການຈຳແນກທານແລ້ວຢູ່ຄອງເຮືອນ. ໃນໝູ່ສັດຜູ້ທີ່ຖືກມົນທິນຄືຄວາມຂີ້ຖີ່ປົກຄຸມແລ້ວ. ນີ້ຄືສິ່ງທີ່ເຂົາເຈົ້າລະນຶກໄດ້. ລະນຶກຍາມໃດກໍຈະລະນຶກເຊັ່ນນີ້ລະ, ລາບເກີດແລ້ວ, ໄດ້ດີເນາະ, ເຮົາໄດ້ດີແລ້ວ ເປັນຕົ້ນ. ສະໄໝໃດອະລິຍະສາວົກນັ້ນ ເນຍ ພະເຈົ້າໃຊ້ຄຳສັບວ່າອະລິຍະສາວົກນັ້ນ, ນັ້ນໝາຍຄວາມວ່າເພິ່ນຕ້ອງເປັນພະອະລິຍະສາວົກຂັ້ນໃດຂັ້ນໜຶ່ງແນ່ນອນ. ຕ່ຳສຸດກໍຕ້ອງແມ່ນພະໂສດາບັນມາກ່ອນແມ່ນບໍ່? ນັ້ນໝາຍຄວາມວ່າເພິ່ນຕ້ອງເປັນພະໂສດາບັນມາແລ້ວແນ່ນອນ. ແລ້ວກໍຕ້ອງໃຫ້ທານດ້ວຍການກຳຈັດມົນທິນຄືຄວາມຂີ້ຖີ່. ບໍ່ມີມົນທິນຄືຄວາມຂີ້ຖີ່ໃນໃຈແລ້ວ ແລ້ວຍາດໂຍມກັບໄປຟັງຄືນເນາະ ໃນແງ່ມຸມການໃຫ້ທານເພິ່ນກຳຈັດມົນທິນ. ດຽວອາດຕະມາຈະສົ່ງໃຫ້ໃນພາຍຫຼັງ ຫຼັງຈາກຈົບນີ້ເນາະ ສົ່ງລິງໄປ. ແລ້ວເຮົາຈະຮູ້ວ່າພະໂສດາບັນໃຫ້ທານ ເຂົາເຈົ້າໃຫ້ລັກສະນະເຊັ່ນໃດນະ ກ່ອນຈະກຳຈັດມົນທິນຄືຄວາມຂີ້ຖີ່ອອກຈາກໃຈຕົວເອງໄດ້ເລີຍນັ້ນນະ. ທີນີ້ເມື່ອອະລິຍະສາວົກນີ້ລະນຶກເຖິງຈາຄະທີ່ຕົນໄດ້ສະຫຼະໄປ, ສະໄໝນັ້ນຈິດຂອງອະລິຍະສາວົກນັ້ນຍ່ອມບໍ່ຖືກລາຄະປົກຄຸມ. ລາຄະຕົວນີ້ໝາຍເຖິງລາຄະທີ່ຈະບໍ່ຊັກນຳໃຫ້ເຂົາເຂົ້າເຖິງອະບາຍເດີ້, ແຕ່ລາຄະທີ່ຍັງເປັນກິເລດຍັງມີຢູ່, ຄືການທີ່ເຂົາຍິນດີ, ການທີ່ເຂົາພໍໃຈກັບສິ່ງທີ່ຕົນໄດ້ສະຫຼະໄປ. ໄອ້ຄວາມຍິນດີນີ້ຍັງເປັນກິເລດ, ຍັງເປັນລາຄະຢູ່. ແຕ່ຄວາມໝາຍຄຳວ່າລາຄະທີ່ບໍ່ປົກຄຸມຈິດໃນທີ່ນີ້ ໝາຍເຖິງລາຄະແບບຄວາມໂລບ. ຄວາມໂລບເພັ່ງເລັງ, ຄວາມໂລບຢາກໄດ້, ຢາກມີ, ຢາກເປັນ, ຢາກໄປເປັນເທວະດາ, ຢາກໄປເປັນສະຫາຍຂອງກະສັດມະຫາສານ, ພາມມະຫາສານ, ຢາກລ່ຳ, ຢາກລວຍ, ຢາກດີ, ຢາກມີຊື່ສຽງ. ຄວາມໂລບທີ່ຢາກໄດ້ແບບນີ້ທີ່ກ່ຽວກັບກາມະຄຸນພວກນີ້ນະ ບໍ່ມີ, ບໍ່ມີຄວາມໂລບ, ຄວາມຢາກແບບຂອງໂລກໆ ທີ່ກ່ຽວກັບໂລກິຍະນັ້ນນະ. ສະນັ້ນເຂົາຍັງມີຄວາມຍິນດີ, ຍັງມີລາຄະໃນລັກສະນະທີ່ແບບເປັນກິເລດທີ່ລະອຽດ, ແຕ່ວ່າກິເລດຫຍາບບໍ່ແມ່ນເນາະ. ບໍ່ຖືກໂທສະປົກຄຸມແນ່ນອນ, ກໍຄືໂທສະທີ່ຊັກນຳໃຫ້ເຂົາເຈົ້າເຂົ້າສູ່ອະບາຍ. ໂທສະເຫຼົ່ານັ້ນກໍຈະສົ່ງຜົນຫຍາບເນາະ, ເຮັດໃຫ້ເຂົາເຈົ້າກ່າວຄຳຊົ່ວໄດ້ເນາະ ຫຼື ກະທຳທາງກາຍທີ່ບໍ່ເໝາະສົມ, ຈົນເຮັດໃຫ້ຕົວເອງຕ້ອງເຂົ້າສູ່ອະບາຍນັ້ນໄດ້. ເຊິ່ງຕົວນີ້ກໍໃຫ້ໄປເບິ່ງຄືນເພີ່ມຕື່ມເນາະ. ທີນີ້ຈະບໍ່ຖືກໂມຫະປົກຄຸມ, ເພາະເຂົາເຈົ້າເຫັນດ້ວຍປັນຍາແລ້ວ, ເຫັນຕັ້ງແຕ່ການໃຫ້ທານ ຕັ້ງແບບພະໂສດາບັນໃຫ້ທານມາແລ້ວ ວ່າທານທີ່ໃຫ້ໄປນີ້ ແມ່ນເຮົາເອງກໍບໍ່ທ່ຽງ, ແມ່ນຜູ້ທີ່ຮັບເອງນັ້ນກໍບໍ່ທ່ຽງ ແລະ ແມ່ນແຕ່ວັດຖຸທານກໍເປັນສິ່ງທີ່ບໍ່ແນ່ນອນ. ທຸກໆຢ່າງລ້ວນແລ້ວແຕ່ປ່ຽນແປງ, ແຕ່ການໃຫ້ຂອງເຮົານັ້ນໃຫ້ເພື່ອສະຫຼະຄວາມຍຶດໝັ້ນຍິນດີໃນວັດຖຸ ຫຼືວ່າຫວງແຫນອອກນະ ເປັນທີ່ຕັ້ງ. ສະໄໝນັ້ນຈິດຂອງອະລິຍະສາວົກນັ້ນຍ່ອມດຳເນີນໄປຕົງ. ເຫັນບໍ່? ສາວົກຂອງພະຜູ້ມີພະພາກເຈົ້າພະອົງໃດເປັນຜູ້ປະຕິບັດຕົງແລ້ວ, ເນຍ ຜູ້ທີ່ປະຕິບັດຕົງນະເປັນຢ່າງນີ້. ຈິດຕ້ອງດຳເນີນໄປຕົງ, ໄປຕົງກໍຕ້ອງໄປຖືກທາງເນາະ. ລາຄະ ໂທສະ ໂມຫະ ຕ້ອງບໍ່ປຸ້ມລຸມຈິດນະ, ບໍ່ຄອບງຳຈິດນະ. ນັ້ນເອີ້ນວ່າຜູ້ປະຕິບັດຕົງເນາະ, ຜູ້ປະຕິບັດຕົງ. ອະລິຍະສາວົກຜູ້ມີຈິດດຳເນີນໄປຕົງ ຍ່ອມປາລົບຈາຄະ ຫຼືວ່າເພາະປາລົບຈາຄະ ກໍຄືເອົາທານທີ່ຕົນໄດ້ສະຫຼະໄປເມື່ອເຊົ້ານີ້ມາເປັນຖານນະ ມາເປັນຖານໃນການຈະເລີນເປັນຕົ້ນນະ ຍ່ອມໄດ້ຄວາມຮູ້ອັດຖະເຂົ້າໃຈບໍລິບົດ ຄວາມໝາຍຕ່າງໆທີ່ຕົວເອງໄດ້ເຮັດໄປວ່າ ຈິງໆແລ້ວບໍ່ໄດ້ມີຫຍັງເລີຍ ແມ່ນຜູ້ໃຫ້ ແມ່ນວັດຖຸທີ່ໃຫ້ ແມ່ນຜູ້ຮັບ ທຸກໆຢ່າງລ້ວນແລ້ວແຕ່ເປັນຂອງທີ່ບໍ່ແນ່ນອນ ເຫັນບໍ່? ຍ່ອມໄດ້ຮູ້ເຊິ່ງທຳ ວ່າຈິງໆແລ້ວມັນກໍເປັນທຳທັງຫຼາຍທີ່ເກີດຈາກເຫດຈາກປັດໄຈ ບໍ່ແມ່ນສັດບຸກຄົນຕົວຕົນເຮົາເຂົາແຕ່ຢ່າງໃດ ທຸກໆຢ່າງເປັນພຽງແຄ່ທາດຕາມທຳມະຊາດ ເຫັນບໍ່? ເລີ່ມເຂົ້າໃຈສະພາວະທຳຂຶ້ນ. ຍ່ອມໄດ້ຮັບຄວາມປາໂມດອັນປະກອບດ້ວຍທຳ ເພາະເຫັນຢ່າງນີ້ ຈິດໃຈຍ່ອມສະຫງົບລະງັບຊາບຊານ ປາໂມດຍ່ອມເກີດ. ເມື່ອປາໂມດແລ້ວ ປີຕິຍ່ອມເກີດ ນີ້ ປີຕິເກີດແລ້ວ ເພາະປາລົບຈາຄະ ເໝືອນກັບຄະຕິກາລະຊ່າງໝໍ້ທີ່ລະນຶກເຖິງທານທີ່ຕົນໄດ້ໃຫ້ໄປ ພໍລະນຶກໄດ້ວ່າ ຜູ້ໃດນໍທີ່ມາຕັກເອົາອາຫານຢູ່ໂຮງຄົວນີ້ ໂຍມພໍ່ໂຍມແມ່ບອກວ່າ ໂອ້ ພະຕະຖາຄົດເດີ ລະນຶກເຖິງທານທີ່ຕົນໄດ້ສະຫຼະແດ່ພະພຸດທະເຈົ້າເປັນກັນເອງ ເພາະເພິ່ນເຄີຍປາລົບກັບພະພຸດທະເຈົ້າໄວ້ ເຫັນບໍ່? ໃຈປະກອບດ້ວຍປີຕິ ດ້ວຍບໍລິບົດນີ້ນີ້ ມັນຜ່ານຂັ້ນຕອນມາແບບນີ້ເລີຍ ຜ່ານຂັ້ນຕອນ ສ່ວນຈະໄປຮອດປີຕິໄດ້ນີ້ ເນີ້ຍ ມາຕາມລຳດັບແບບນີ້ ເພາະປາລົບຈາຄະ ລາຄະ ໂທສະ ໂມຫະ ບໍ່ປຸ້ມລຸມຈິດ ເປັນຈິດທີ່ດຳເນີນໄປຕົງ ເພາະປາລົບຈາຄະເຫຼົ່ານັ້ນ ຍ່ອມຮູ້ແຈ້ງອັດຖະ ຍ່ອມຮູ້ແຈ້ງທຳ ປາໂມດຈຶ່ງເກີດ ແລ້ວຈຶ່ງຄ່ອຍປີຕິ. ເຫັນບໍ່ເນີ້ຍ? ມີປີຕິເປັນອາຫານຂອງໃຈ ມີປີຕິເປັນທີ່ຢູ່ຂອງໃຈ ໃຈປະກອບດ້ວຍປີຕິແຜ່ຊານໄປ. ຄະຕິກາລະລາວສາມາດເຮັດໃຫ້ມີປີຕິເກີດໄດ້ຈັກມື້? 15 ວັນ. ໂອ້ ບໍ່ທຳມະດາ ເຄິ່ງເດືອນເດ້ນີ້ ເຄິ່ງເດືອນ. ການໃຫ້ທານເທື່ອດຽວໄດ້ນີ້ ສາມາດປາລົບຈາຄະ ປະຄອງຈາຄະນະ ທີ່ລະນຶກເຖິງເພື່ອໃຫ້ໃຈປະກອບດ້ວຍປີຕິນີ້ໄດ້ຕັ້ງວ່າ 15 ມື້ ເຫັນບໍ່ນີ້? ປີຕິຍ່ອມເກີດຂຶ້ນແກ່ອະລິຍະສາວົກຜູ້ທີ່ມີຄວາມປາໂມດ ມີຄວາມປາໂມດ. ກາຍຂອງອະລິຍະສາວົກຜູ້ມີໃຈປະກອບດ້ວຍປີຕິຍ່ອມສະຫງົບລະງັບ ເຫັນບໍ່? ອະລິຍະສາວົກຜູ້ມີກາຍສະຫງົບລະງັບແລ້ວຍ່ອມສະເຫວີຍສຸກ. ຈິດຂອງອະລິຍະສາວົກຜູ້ມີຄວາມສຸກຍ່ອມຕັ້ງໝັ້ນ. ເອົາລະ ເນີ້ຍຄືຄວາມທີ່ຈະໄດ້ສະມາທິ ມັນຍ່ອມຕັ້ງໝັ້ນໃນອາລົມອັນດຽວ ຄືຫຍັງ? ປາລົບຈາຄະເປັນເຫດນະ. ເມື່ອອະລິຍະສາວົກນັ້ນເປັນຜູ້ມີຄວາມສະຫງົບລະງັບແລ້ວຢ່າງນີ້ ຈິດຕັ້ງໝັ້ນແລ້ວຢ່າງນີ້ ຍ່ອມເປັນຜູ້ເຖິງຄວາມສະຫງົບໃນໝູ່ສັດຜູ້ທີ່ບໍ່ມີຄວາມສະຫງົບ. ຍ່ອມເປັນຜູ້ບໍ່ພະຍາບາດໃນໝູ່ສັດຜູ້ມີຄວາມພະຍາບາດ. ຈະເລີນຈາຄານຸສະຕິຢູ່. ເນີ້ຍ ພະພຸດທະເຈົ້າບອກວ່າ ຜູ້ໃດທີ່ຈະມາເປັນເຊັ່ນນີ້ໄດ້ເນີ້ຍ ຜູ້ນັ້ນຕ້ອງເຂົ້າເຖິງກະແສແຫ່ງທຳແລ້ວຈະເລີນຈາຄະຢູ່. ນັ້ນໝາຍຄວາມວ່າ ຜູ້ທີ່ຈະມາໃຫ້ທານເພື່ອເປັນເຄື່ອງປະດັບຈິດ ແລະ ເປັນບໍລິຂານຂອງຈິດ ບຸກຄົນນັ້ນຕ້ອງເປັນໂສດາບັນມາກ່ອນແນ່ນອນ. ເພາະບໍລິບົດສຸດທ້າຍນີ້ ພະພຸດທະເຈົ້າຕັດບອກຊັດເຈນວ່າ ເປັນຜູ້ເຂົ້າເຖິງກະແສແຫ່ງທຳ ແລ້ວຈະເລີນຈາຄານຸສະຕິ. ນັ້ນຄືວິທີການວ່າເປັນຫຍັງ ບໍ່ແປກວ່າເວລາເຂົາເຈົ້າຈະເລີນຈາຄານຸສະຕິແລ້ວເນີ້ຍ ລະນຶກເຖິງທານເນີ້ຍ ຈາຄານຸສະຕິຄືໄປລະນຶກແບບນີ້. ເມື່ອໄປລະນຶກເຊັ່ນນີ້ແລ້ວເນີ້ຍ ຈະໄດ້ຮັບຜົນແບບນີ້. ຝຶກໄວ້ເຊັ່ນນີ້ເລື້ອຍໆ ຈົນໃຈເນີ້ຍ ມັນປະກອບດ້ວຍປີຕິ ມັນປະກອບດ້ວຍສຸກ ແລະ ບໍ່ມີພະຍາບາດໃນພາຍໃນ. ເຫັນບໍ່? ລະພະຍາບາດໃນພາຍໃນ ຄ່ອຍທະຍອຍລະໄປເລື້ອຍໆ. ກໍແນ່ນອນ ທຳມະດາຂອງພົມນີ້ ຜູ້ທີ່ຈະໄປສູ່ຄວາມເປັນພົມໄດ້ນີ້ ມີຢູ່ສອງລັກສະນະໄດ໋. ໜຶ່ງກໍຄືໄດ້ຊານສະມາບັດຈິງໆ ໄດ້ຊານສະມາບັດຈິງໆໄດ໋ ຄືສະມາທິຂັ້ນທີໜຶ່ງ ຂັ້ນທີສອງ ຂັ້ນທີສາມ ຂັ້ນທີສີ່ ຈັ່ງຊີ້ນະ ໄດ້ຊານສະມາບັດຈຶ່ງໄປສູ່ຄວາມເປັນພົມໄດ້. ຈະເລີນພົມວິຫານສີ່ ເມດຕາ ກະລຸນາ ມຸທິຕາ ອຸເບກຂາ ອັນປະກອບໃນໃຈເນືອງໆ ກໍສາມາດໄປສູ່ຄວາມເປັນພົມໄດ້. ນັ້ນນີ້ເດ ຜູ້ເຖິງກະແສແຫ່ງທຳ ຈະເລີນຈາຄານຸສະຕິນີ້ເດ ໄປສູ່ຄວາມເປັນພົມໄດ້ແນວໃດ? ເພາະລະພະຍາບາດນັ້ນເອງ. ເຫັນບໍ່? ຜູ້ທີ່ຈະມີຄວາມບໍ່ພະຍາບາດໃນໃຈໄດ້ ກໍຕ້ອງເປັນຜູ້ທີ່ມີເມດຕາແລ້ວ ແມ່ນບໍ່? ນະ ຕົວນີ້ເປັນສິ່ງທີ່ສຳຄັນເລີຍ. ສະນັ້ນ ໃນບໍລິບົດນີ້ເຮົາຈຶ່ງໄດ້ເຫັນໄດ້ວ່າ ອໍ ເພາະເຂົາໄປລະນຶກເຖິງທານທີ່ຕົນໄດ້ສະຫຼະນະ ປາລົບເຖິງທານທີ່ຕົນໄດ້ສະຫຼະເນືອງໆ ເຊັ່ນນີ້ ຈຶ່ງຄ່ອຍເປັນການໃຫ້ທານເພື່ອປະດັບຈິດ ເປັນທີ່ຢູ່ຂອງຈິດ ຫຼື ເປັນບໍລິຂານຂອງຈິດ ເປັນຕົ້ນເນາະ. ພະສູດທີສອງ ວັນນີ້ອະທິບາຍລັກສະນະດຽວກັນໃນແງ່ມຸມຂອງຈາຄານຸສະຕິເນາະ. ສະໄໝໃດອະລິຍະສາວົກຈະເລີນຈາຄານຸສະຕິຢູ່ເດີ ສະໄໝນັ້ນຈິດນັ້ນຂອງອະລິຍະສາວົກນັ້ນຍ່ອມບໍ່ຖືກລາຄະ ບໍ່ຖືກໂທສະ ບໍ່ຖືກໂມຫະປົກຄຸມ ເປັນຈິດທີ່ດຳເນີນໄປຕົງທ່າດຽວ. ອະລິຍະສາວົກຜູ້ມີຈິດດຳເນີນໄປຕົງ ເປັນຈິດທີ່ອອກໄປ ພົ້ນໄປ ຫຼຸດໄປແລ້ວຈາກຄວາມຍາກ. ຄວາມຍາກໃນຄຳນີ້ໝາຍເຖິງປັນຈະກາມະຄຸນ ໝາຍເຖິງກາມະຄຸນຫ້າ. ເຫັນບໍ່? ຖ້າຫາກວ່າອະລິຍະສາວົກນີ້ນະ ປາລົບຈາຄານຸສະຕິໄປເລື້ອຍໆ ເລື້ອຍໆ ແລ້ວຍັງມຸ່ງຕົງຕໍ່ທາງນີ້ເລື້ອຍໆ ນີ້ ໃນອະນາຄົດຂ້າງໜ້າ ເຂົາຈະພົ້ນຈາກຄວາມຍາກ ຄືກາມະຄຸນຫ້າ ກາມະຄຸນຫ້າ. ເຫັນບໍ່ວ່າຄະຕິກະລາຊ່າງໝໍ້ນີ້ ລາວພົ້ນຈາກກາມະຄຸນຫ້ານະ ເປັນອະນາຄາມີໂດຍປະລິຍາຍເລີຍ. ເຫັນບໍ່ນີ້? ພົ້ນຈາກກາມະຄຸນຫ້າ. ນີ້ພະສູດທີສອງນີ້ຄືບົ່ງບອກໃຫ້ຮູ້ວ່າ ຖ້າບໍ່ເປັນອະນາຄາມີຕອນຕາຍ ກໍຊິເປັນຕອນຫຍັງນີ້ລະ? ເນຍ ພະສູດນີ້ບອກຊັດເຈນເລີຍ ນີ້ບອກ ຊິເປັນຕອນເຈົ້າຫຍັງນີ້ລະນະ ຄືເຈົ້າຈະພົ້ນຈາກຄວາມຍາກໄດ້ນະ. ອະລິຍະສາວົກຜູ້ມີຈິດດຳເນີນໄປຕົງ ເປັນຈິດທີ່ອອກໄປ ພົ້ນໄປ ຫຼຸດໄປຈາກຄວາມຍາກ. ອະລິຍະສາວົກນັ້ນຍ່ອມມີໃຈສະເໝີດ້ວຍອາກາດອັນໄພບູນ ເປັນມະຫະຄະຕະນະ ປະກອບດ້ວຍຄວາມເປັນໜຶ່ງສະເໝີດ້ວຍອາກາດວ່າງໆນະ ຫາປະມານບໍ່ໄດ້ ບໍ່ມີເວນ ກໍມີເມດຕາແລ້ວນີ້ ບໍ່ມີເວນ ບໍ່ມີຄວາມບຽດບຽນ ກໍຄືບໍ່ມີພະຍາບາດແລ້ວນີ້ ເຫັນບໍ່ນີ້? ໂດຍປະການທັງປວງຢູ່. ສັດບາງພວກໃນໂລກນີ້ທຳຈາຄານຸສະຕິໃຫ້ເປັນອາລົມ ຍ່ອມເປັນຜູ້ມີຄວາມບໍລິສຸດເປັນທຳມະດາ. ທຳຢ່າງໜຶ່ງທີ່ບຸກຄົນຈະເລີນແລ້ວ ເຮັດໃຫ້ຫຼາຍແລ້ວ ຍ່ອມເປັນໄປເພື່ອຄວາມເບື່ອໜ່າຍໂດຍສ່ວນດຽວ, ເພື່ອຄວາມຄາຍກຳໜັດ, ເພື່ອຄວາມດັບ, ເພື່ອຄວາມສະຫງົບລະງັບ, ເພື່ອຄວາມຮູ້ຍິ່ງຮູ້ພ້ອມ, ເພື່ອນິບພານ. ທຳທີ່ວ່ານັ້ນຄືອັນໃດ? ຈາຄານຸສະຕິ. ນີ້ຄືສາມພະສູດເດ້. ຮູ້ ສີ່ພະສູດທີ່ເພິ່ນລຽງມາໃຫ້ນີ້ ໃນແງ່ມຸມໂຕນີ້ນະ ທີ່ພົ້ນຈາກຄວາມຍາກກໍຢ່າງໜຶ່ງ ເຫັນບໍ່? ອະລິຍະສາວົກຜູ້ທີ່ມີຈິດດຳເນີນໄປຕົງ ພົ້ນຈາກຄວາມຍາກແລ້ວ ກໍມີຈິດເປັນໜຶ່ງເໝືອນອາກາດ. ແລະ ສັດບາງພວກທີ່ທຳຈາຄານຸສະຕິເປັນອາລົມ ກໍຍ່ອມເປັນຜູ້ບໍລິສຸດເປັນທຳມະດາ ເພາະໃຈບໍ່ມີມົນທິນເດ້. ໃຈບໍ່ມີມົນທິນມາກໍບໍລິສຸດເປັນທຳມະດາ. ເຫັນບໍ່? ນີ້ວ່າການລະນຶກເຖິງທານທີ່ຕົນໄດ້ສະຫຼະໄປ ໄດ້ໃຫ້ໄປນີ້ ມັນກໍເປັນປັດໄຈທີ່ເຮັດໃຫ້ທຳມະຕ່າງໆ ມັນກໍປາກົດຂຶ້ນ. ສະນັ້ນ ການປະຕິບັດທຳຂອງເຮົາມັນກໍບໍ່ຫຍຸ້ງຍາກຫຼາຍພໍປານນັ້ນ. ເອົາຕາມກຳລັງຂອງພວກເຮົານີ້ ພວກເຮົາມີກຳລັງໃນການໃຫ້ທານແມ່ນບໍ່? ຈະເລີນຈາຄານຸສະຕິໄດ້ເລີຍ ບໍ່ຈຳເປັນຈະຕ້ອງໄປຫຍຸ້ງຍາກຫຍັງ, ແຕ່ວ່າຕ້ອງເຂົ້າໃຈວ່າຈາຄານຸສະຕິ ຈາຄະຄືຫຍັງ, ແລ້ວໃຫ້ທານແບບໃດຈັ່ງຄ່ອຍເອີ້ນວ່າເປັນຈາຄານຸສະຕິ ເປັນທີ່ຕັ້ງນະ. ທີນີ້ມາຂະຫຍາຍຄວາມໝາຍເພີ່ມເຕີມໃຫ້ເລິກຂຶ້ນອີກນະ, ຕີຄວາມໝາຍຈາກພະສູດເມື່ອກີ້ທັງໝົດທີ່ເວົ້າມາເມື່ອກີ້ນີ້ ເອົາໄປຕີຄວາມໝາຍ ອ້າງອີງຈາກຫຼາຍໆໝ່ອງ, ຟັງຈາກພໍ່ແມ່ຄູບາອາຈານແດ່ ແລ້ວກະຄວາມໝາຍຕ່າງໆ ເຮົາກໍລອງມາທຳຄວາມເຂົ້າໃຈເພີ່ມຕື່ມນະ. ຄວາມໝາຍຄຳວ່າປະດັບຈິດ ໝາຍເຖິງການໃຫ້ເພື່ອເຮັດໃຫ້ຈິດສະຫງົບ, ລະອຽດ, ມີຄຸນງາມຄວາມດີຕິດເປັນພື້ນຖານຂອງຈິດ. ລະນຶກເຖິງທານຄາວໃດປັບ ຄວາມດີຕ້ອງປາກົດເດັ່ນຊັດ, ບໍ່ແມ່ນບາບອະກຸສົນປາກົດ. ນີ້ຈຶ່ງເອີ້ນວ່າເປັນການປະດັບຈິດ ເປັນແບບນີ້. ທຸກຄັ້ງທີ່ເຮົາລະນຶກເຖິງທານປັບ ມີແຕ່ກຸສົນເກີດທ່າດຽວໄດ໋, ບໍ່ແມ່ນວ່າຈະເປັນໄປເພື່ອແບບອະກຸສົນເກີດ ຈັ່ງຄ່ອຍເປັນປະດັບຈິດ. ແຕ່ຢ້ຳ ເຮົາຍ້ອນກັບໄປສູ່ຄວາມການໃຫ້ທານແບບໂສດາບັນ. ໂສດາບັນຈຶ່ງໃຫ້ທານເພື່ອກຳຈັດມົນທິນຄືຄວາມຂີ້ຖີ່ ແມ່ນບໍ່? ນັ້ນຄືພະຍາຍາມກຳຈັດເຫດປັດໄຈທີ່ຈະເຮັດໃຫ້ບາບອະກຸສົນເກີດຂຶ້ນຍ້ອນທານອອກໝົດກ່ອນໃຫ້ທານໃນແບບຂອງໂສດາບັນ. ລະນຶກຄາວໃດປັບ ໃຈຕ້ອງເປັນກຸສົນ, ນັ້ນຄືລັກສະນະການໃຫ້ເພື່ອປະດັບຈິດເນາະ. ສະນັ້ນ ຈິດທີ່ຈະປະກອບດ້ວຍທຳມະຊາດທີ່ເປັນກຸສົນ ຕ້ອງມີໂຍນິໂສມະນະສິການ. ເມື່ອມີໂຍນິໂສມະນະສິການແລ້ວ ຈະຕ້ອງໄດ້ຟັງສັດທຳ. ເມື່ອໄດ້ຟັງສັດທຳເນຍ ຕ້ອງເກີດຈາກການຄົບສັດຕະບຸລຸດ. ສະນັ້ນ ການທີ່ເຮົາຄົບສັດຕະບຸລຸດ, ການທີ່ເຮົາໄດ້ຟັງທຳຈາກສັດຕະບຸລຸດ, ການທີ່ເຮົາໃຄ່ຄວນໃນທຳຂອງສັດຕະບຸລຸດ ຈະເຮັດໃຫ້ຈິດຂອງເຮົາເປັນກຸສົນນະ. ໂຕນີ້ເປັນສິ່ງທີ່ສຳຄັນເດີ້. ນະ ເປັນສິ່ງທີ່ສຳຄັນ. ການໃຫ້ທານດ້ວຍເມດຕາ, ດ້ວຍສັດທາ, ດ້ວຍປັນຍາ ກໍຄືການສ້າງນະ ການສ້າງສະພາວະຈິດທີ່ດີງາມໃຫ້ປາກົດຂຶ້ນ. ເປັນເໝືອນບໍລິຂານຂອງຈິດ, ເປັນທີ່ຢູ່ຂອງຈິດ, ເປັນເຄື່ອງປະດັບໃນພາຍໃນ. ສະນັ້ນ ທຸກຄັ້ງທີ່ເຮົາໃຫ້ທານນີ້ ຈະຕ້ອງໃຫ້ດ້ວຍສັດທາ ແລະ ປັນຍາ ແມ່ນບໍ່? ເມື່ອເຮົາໃຫ້ດ້ວຍສັດທາ ແລະ ປັນຍານີ້ ຈິດຂອງເຮົາຈະມີມົນທິນບໍ່? ບໍ່ ແມ່ນບໍ່? ເມື່ອເຮົາລະນຶກເຖິງທານທີ່ເຮົາໃຫ້ດ້ວຍສັດທາ ແລະ ປັນຍານີ້ ການໃຫ້ທານຂອງເຮົາທີ່ປະກອບດ້ວຍສັດທາ ແລະ ປັນຍານັ້ນນະ ຈະເປັນທີ່ຢູ່ຂອງຈິດທີ່ດີ. ທຸກໆຄັ້ງທີ່ລະນຶກປັບ ຈິດຈະປະກອບດ້ວຍກຸສົນ ເປັນຄຸນງາມທີ່ເປັນກຸສົນທ່າດຽວ ທ່າດຽວເລີຍ ບໍ່ມີມົນທິນເລີຍ. ເຊິ່ງໂຕນີ້ລະອຽດຫຼາຍເນາະ. ຂະຫຍາຍຄວາມໝາຍເພີ່ມເຕີມເນາະ, ທຸກໆຄັ້ງທີ່ຈິດເກີດດ້ວຍອະໂລພະ ຄືຄວາມບໍ່ໂລບ, ອະໂທສະ ຄືຄວາມບໍ່ໂກດ, ອະໂມຫະ ຄືຄວາມບໍ່ຫຼົງ, ຈິດນັ້ນຈະສັ່ງສົມເປັນອຸປະນິໄສນະ, ມັນຈະເປັນອຸປະນິໄສ ແປວ່າເຄີຍຊິນ. ທຸກໆຄັ້ງທີ່ມັນລະນຶກເຖິງທານປັບນີ້ ພະເຈົ້າບອກ ໂລພະ ໂທສະ ໂມຫະ ຈະບໍ່ຄອບງຳຈິດ ແມ່ນບໍ່? ໃນເມື່ອມັນບໍ່ມີໂລພະ ມັນບໍ່ມີໂທສະ ມັນບໍ່ມີໂມຫະ ແມ່ນຫຍັງລະເກີດໃນຂະນະນັ້ນ? ອະໂລພະ ອະໂທສະ ອະໂມຫະ ທີ່ເປັນກຸສົນຢູ່. ເພາະທຳເຫຼົ່ານີ້ຍັງເປັນກຸສົນຢູ່ ຈະເກີດຂຶ້ນແກ່ຈິດ ແລະ ເມື່ອໃດກໍຕາມທຳເຫຼົ່ານີ້ເກີດຂຶ້ນແກ່ຈິດເລື້ອຍໆ ຈະສ້າງອຸປະນິໄສ ຄວາມເຄີຍຊິນຂອງຈິດ. ທຸກຄັ້ງທີ່ເກີດກໍຈະປາສະຈາກອະໂລພະ ອະໂທສະ ອະໂມຫະ. ແຕ່ຍັງລະບໍ່ໄດ້ງ່າຍເທື່ອໃດ໋ ຍັງບໍ່ໄດ້ລະເທື່ອເນາະ, ລະອຽດຂຶ້ນໄປອີກເນາະ. ເມື່ອເຮັດໃຫ້ຫຼາຍບາດນີ້ ເມື່ອຈະເລີນໃຫ້ຫຼາຍ ບົ່ມນະ ໃຫ້ເປັນນິໄສ ຈົນກາຍເປັນສັນຍາແຫ່ງຈາຄະ. ລະນຶກເຖິງຄາວໃດກໍຈົດຈຳສະພາວະໃນການສະຫຼະຕອນທີ່ເຮົາສະຫຼະນັ້ນໄດ້. ສະນັ້ນ ອາດຕະມາຈຶ່ງຢາກໃຫ້ພວກເຮົາຍ້ອນໄປຟັງ EP ທີ່ວ່າເລື່ອງການໃຫ້ທານເພື່ອກຳຈັດມົນທິນຄືຄວາມຂີ້ຖີ່ນະ ວິທີການບອກເອົາໄວ້ແລ້ວ. ສະນັ້ນ ເມື່ອເຮົາໃຫ້ທານເຊັ່ນນັ້ນແລ້ວ ກັບມາລະນຶກເຊັ່ນນີ້ ປາລົບເຊັ່ນນີ້ນີ້ ເຖິງການສະຫຼະຂອງຕົນເອງນີ້ ມັນຈະກາຍເປັນສັນຍາ ເປັນການຈຳ ແລ້ວກໍມັນຈະລະນຶກ ແລ້ວມັນຈະເປັນການລະໂດຍທຳມະຊາດ. ດັ່ງນັ້ນ ການໃຫ້ຈຶ່ງເປັນການປຸງແຕ່ງຈິດໃຫ້ເບົາ ໃຫ້ອ່ອນໂຍນ ເພື່ອທີ່ຈະເຂົ້າສະມາທິໄດ້ໄວ ໄດ້ງ່າຍ ເຫັນທຳໄດ້ງ່າຍ, ບໍ່ມີສິ່ງທີ່ຕ້ອງໜັກໃຈແບກໄວ້, ບໍ່ມີສິ່ງທີ່ຕ້ອງຢາກໄດ້, ບໍ່ມີສິ່ງທີ່ຕ້ອງພະວົງ, ບໍ່ມີສິ່ງທີ່ເປັນບາບອະກຸສົນແຊກຊ້ອນນະ, ມັນຈຶ່ງເໝາະຄວນແກ່ການເຂົ້າສູ່ທຳໄດ້ໂດຍງ່າຍ. ສະນັ້ນ ທານຈຶ່ງເປັນນະ ທານທີ່ສົມບູນກໍເພາະຂັດເກົາກິເລດ ແລະ ແຕ່ງຈິດເຂົ້າສູ່ການພາວະນາ. ຄຳວ່າແຕ່ງຈິດເຂົ້າສູ່ການພາວະນາ ກໍຄືປຸງແຕ່ງຈິດເນາະ ເຂົ້າສູ່ຖານພາວະນາ ກໍຄືເອົາທານທີ່ເຮົາສະຫຼະໄປເນີ້ຍ ມາເປັນທີ່ຢູ່ຂອງຈິດ ເອີ້ນວ່າຈາຄານຸສະຕິນັ້ນເອງນະ ເພື່ອທີ່ຈະປາລົບພາວະນາຕໍ່. ສະນັ້ນ ຈາຄານຸສະຕິເປັນບາດຖານໃນການພາວະນາໃດ ຕ້ອງພັດທະນາຕົວເອງ ເພື່ອເຮັດໃຫ້ຈິດຂອງເຮົາເນີ້ຍ ລຶ້ງເຄີຍໃນການທີ່ຈະ ມັນໄປເກີດໃນອະໂລພະ ອະໂທສະ ອະໂມຫະ ຄືຄວາມບໍ່ໂລບ ຄວາມບໍ່ໂກດ ຄວາມບໍ່ຫຼົງນັ້ນເອງນະ ໃຫ້ມັນເປັນປົກກະຕິ ໃຫ້ມັນເປັນອາຈິນເນາະ. ສະນັ້ນ ເຮົາຈຶ່ງຕ້ອງມາທຳຄວາມເຂົ້າໃຈເນາະ ການໃຫ້ທານເພື່ອປະດັບຈິດ ປຸງແຕ່ງຈິດ. ເຮົາກໍຈະໄດ້ເຫັນລາຍລະອຽດເລີ່ມຕົ້ນ ກໍຄືການທີ່ເຮົາໄປປາລົບເຖິງທານທີ່ຕົນໄດ້ສະຫຼະ ໃນສິ່ງທີ່ຕົນໄດ້ຈາຄະໄປແລ້ວ ໄດ້ສະຫຼະໄປແລ້ວນະ. ເຮົາຕ້ອງຮູ້ແຈ້ງອັດ ຮູ້ແຈ້ງທຳວ່າເປັນຫຍັງຈຶ່ງຕ້ອງໄປລະນຶກ ແລ້ວຄວນລະນຶກເຊັ່ນໃດ. ເຮົາກໍໄດ້ອະທິບາຍກັນມາແລ້ວເມື່ອກີ້ນີ້ວ່າ ໄປລະນຶກເຖິງສິ່ງທີ່ຕົນໄດ້ສະຫຼະ ວ່າມື້ເຊົ້ານີ້ເຮົາໄດ້ໃຫ້ທານໃດ ແລ້ວການໃຫ້ທານມື້ເຊົ້ານີ້ ເຮົາໃຫ້ແບບໃດ? ໃຫ້ດ້ວຍປັນຍາ ມີສັດທາໄດ້ຄ່ອຍໄປໃຫ້ເນາະ ແລ້ວກໍມີປັນຍາດ້ວຍ. ເຊັ່ນ ແລເຫັນຜູ້ຮັບທານວ່າ ເພິ່ນກໍເປັນພຽງແຄ່ທາດທຳມະຊາດ ເປັນນາມຮູບ. ພິຈາລະນາໂຕເອງວ່າ ແມ່ນໂຕເຮົາຜູ້ໃຫ້ກໍເປັນພຽງແຄ່ທາດທຳມະຊາດ. ວັດຖຸທານທີ່ໄປໃຫ້ ມັນກໍເປັນພຽງຂອງຊົ່ວຄາວນະ ເປັນຂອງເລີດກໍຈິງ ຂອງດີກໍຈິງ ແຕ່ວ່າກໍບໍ່ຄວນຄ່າແກ່ການຍິນດີຍິນຮ້າຍຕໍ່ວັດຖຸ ແຕ່ເຮົາຍິນດີທີ່ຈະໃຫ້ ຍິນດີທີ່ຈະໃຫ້ ທີ່ຈະສະຫຼະ. ແລ້ວກໍຕັ້ງເຈດຕະນາວ່າການໃຫ້ນີ້ເປັນການໃຫ້ເພື່ອທີ່ຈະບົ່ມປັນຍາ, ຝຶກອົບຮົມ, ເອົາເປັນຖານໃນການໃຫ້ຈິດໄປລະລຶກແລ້ວນະ ເປັນທີ່ຢູ່ຂອງຈິດທີ່ຈະສາມາດພັດທະນາຈິດໃຫ້ມັນພັດທະນາຂຶ້ນ ເພື່ອລະຄວາມຍຶດໝັ້ນຖືໝັ້ນຄວາມເປັນຕົວຕົນອອກໄປ. ອັນນີ້ຈະກ້າວເຂົ້າສູ່ບາດຖານທີສອງ ເອີ້ນວ່າ ຈາຄານຸສະຕິເນາະ, ຈາຄານຸສະຕິ ກໍເປັນປະມານນີ້ເນາະ.